ຜູ້ນີ້ບໍ່? ໂດຍ. ເບິ່ງຄືສີໄຊແທ້ວະເນາະ ໜ້າຕາຄືສີໄຊວະ. ຄືບໍ່? ຄືແຫຼະ. ຄ້າຍໆກັນກັບສີໄຊເດ້. ອາຍຸຈັກປີ? ຄຣີມທາຜິວ. ໂອ້ ອີຫຍັງເດ ຊາຍເທວະດາເອີຍ. ລະວັງເດີໂຕນີ້. ມາພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ໜ້າເຮືອນຊານຂອງສາວແຕ໋ວເພິ່ນເດີເນາະພີ່ນ້ອງເອີຍ. ເອົາ ມາຢ້ຽມມາຢາມເບິ່ງກ່ອນເນາະພີ່ນ້ອງເອີຍ. ບໍ່ໄດ້ເຂົ້າມາດົນເຕີບແລ້ວພີ່ນ້ອງເອີຍ ເກືອບວ່າເປັນເດືອນ ເດືອນປາຍພີ່ນ້ອງເອີຍ. ມາບັດນີ້ເນາະ ໝາກຖົ່ວ ໝາກແຕງ ໝາກສາລີລາວ ງາມອີ່ຫຼີພີ່ນ້ອງເອີຍ. ໂອ້ ຈະອ່ອນແຕ່ລາວດຸໝັ່ນນີ້ແຫຼະ. ໂອ້ຍ ໝາກິນໝາກໂມແລ້ວນີ້ ພາໝາກໂມໄວ້ໃຫ້ໝາບໍ່? ໄດ້ເຮັດສັງເດ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງ. ກິນທັງຄົນທັງໝາເນາະ ໝາກໍກິນ ຄົນກໍກິນ. ໃສແມ່ເຈົ້າຢູ່ໃສ? ເຮັດຫຍັງແມ່ເຈົ້າຫະ? ສາວແຕ໋ວ ເຮັດຫຍັງ? ໂທ້ ຈະແມ່ນຂະຫຍັນເນາະ ຖູເຮືອນນີ້. ລະວັງມື່ນເດີ ລະວັງມື່ນເດີ. ຖູເຮືອນບໍ່? ກຽມອັນນີ້ແຫຼະ. ກຽມຫຍັງ? ຊິເອົາຫຼານມາລ້ຽງ. ຊິເອົາຫຼານມາລ້ຽງ. ສະບາຍດີ. ໂດຍ ສະບາຍດີ. ເອົາຫຼານຄົນໃດນະ? ບາງຄົນ. ໂອ້ ໂອ້ຍ ແຕ່ສີໄຊຜູ້ດຽວນີ້ກໍຍັງຊິບໍ່ລອດເລີຍ. ຄືຈຳເປັນລະ. ຈຳເປັນ. ເພິ່ນຈ້າງບໍ່? ບໍ່ແລ້ວ. ເອົາມາລ້ຽງຊື່ນີ້. ໂດຍ ຈັກຄົນຫັ້ນນະ? ສອງ. ໂທ້ ແຕ່ສີໄຊນີ້ກໍຍັງປວດຫົວນຳເດ້. ເພິ່ນຊິລົງໄປເຮັດວຽກຢູ່ໄທບໍ່? ໂດຍ ຈະມາເຮັດບັດ. ຊິມາເຮັດບັດຢູ່ພີ້? ເຮັດແລ້ວແລ້ວ. ແລ້ວແລ້ວ. ໂດຍ ດຽວນີ້ເພິ່ນຢູ່ໃສດຽວນີ້? ຢູ່ປາກຊ່ອງພຸ້ນແຫຼະ. ຢູ່ປາກຊ່ອງ. ອໍ ທັນໄດ້ລ້າງໜ້າ. ແລ້ວເພິ່ນຊິມາມື້ໃດ? ຫາກໂທວານນີ້ເພິ່ນວ່າອີກສອງມື້ຊິມາຮອດ. ສອງມື້ມາຮອດພີ້. ໂດຍ. ອີຫຍັງຫັ້ນນະ? ໄຫວບໍ່? ຊິໄດ້ຕີກັບສີໄຊແລ້ວ ເຂົາເບິ່ງນີ້. ໜວດເຕັມໝົດ. ຜູ້ນັ້ນໃຫຍ່ເຕີບບໍ່ ຜູ້ນັ້ນ? ບໍ່ ຫາກະຮຽນນັ່ງ. ຫາຊິຮຽນນັ່ງ. ໂດຍ. ໂອ້ໂຫ ເມື່ອຍຕາງເລີຍຂ້ອຍ. ຈັກຄົນ? ສອງຄົນ. ສອງຄົນ. ໄດ້ຄົນໜຶ່ງໃຫຍ່ແລ້ວບໍ່ ຄົນໜຶ່ງ? ແລ້ວ 5 ປີ 6 ປີ. ອັນຜູ້ຍິງທີ່ມາຕອນນັ້ນຫັ້ນບໍ່? ໂດຍ. ມາກິນນະ. ບໍ່ ໜວດເຕັມ. ໂທ້ ເຈັບໜວດ. ຄືຈ່ອຍແທ້ສີໄຊບາດນີ້. ຮະ? ຊ່ວງເພິ່ນບໍ່ສະບາຍເພິ່ນບໍ່. ຈ່ອຍແຮງເນາະ. ເປັນແນວໃດ ໄຄແດ່ລະບໍ່? ໄຄແດ່ແລ້ວ. ຊັກເຄື່ອງແລ້ວ. ຊັກຜ້າຫົ່ມ. ຊິເອົາຫຼານມາລ້ຽງ. ບໍ່ໄຫວກໍຕ້ອງໄຫວ. ບໍ່ໄຫວກໍຕ້ອງໄຫວ. ຢ່າເຮັດເພິ່ນ ຢ່າເຮັດເພິ່ນ ຢ່າເພິ່ນລະ. ມາບັດນີ້ຕົ້ນໝາກສາລີຫຍັງອອກດອກເບິດແລ້ວເນາະ. ເຫັນແລ້ວໝາກຖົ່ວໄດ້ຂາຍຈັກເທື່ອ? ບໍ່ໄດ້ຂາຍ. ບໍ່ໄດ້ຂາຍຊ້ຳ. ຄືໄດ້ຍິນຂ່າວວ່າຜູ້ບ່າວມາຫາບໍ່? ມາຫາ. ຮະ? ນັດສ່ຽວມາເບິ່ງສ່ຽວ. ນັດສ່ຽວມາເບິ່ງສ່ຽວ. ຜູ້ບ່າວສ່ຽວ. ຜູ້ບ່າວສ່ຽວ. ສ່ຽວແທ້. ໄວ້ນຳຕົນ. ອໍ ເພິ່ນມາກັນຈັກຄົນ? ສອງຄົນ. ສອງຄົນ ຜູ້ບ່າວເຈົ້າ ແລ້ວກໍຜູ້ບ່າວສ່ຽວ. ໂດຍ. ເພິ່ນມາຈັກມື້? ມາມື້ໜຶ່ງ. ມາຕອນເຊົ້າຕອນແລງເມືອ? ບໍ່ ມາຮອດເດິກແລ້ວ. ມາຮອດເດິກ. ມາຮອດ 9 ໂມງ. ຮອດ 9 ໂມງ. ປະມານ 10 ໂມງ 11 ໂມງກໍເມືອ. 11 ໂມງກໍເມືອ. ບໍ່ໄດ້ພັກຢູ່ພີ້ບໍ່? ບໍ່ ມານັດເບິ່ງ. ນັດເບິ່ງໂຕ. ນັດເບິ່ງໂຕສ່ຽວພຸ້ນ. ບ່າວຂ້ອຍມານຳ. ແລ້ວເຂົາມີລົດ. ອັນຜູ້ບ່າວສ່ຽວເຈົ້ານະມີລົດ? ໂດຍ. ຜູ້ບ່າວເຈົ້ານະບໍ່ມີລົດ? ຜູ້ບ່າວບ້ານໃດຜູ້ບ່າວນະ? ຜູ້ບ່າວສ່ຽວ. ຜູ້ບ່າວທັງເບິດສອງຫັ້ນແຫຼະ. ຜູ້ບ່າວສ່ຽວບ້ານໃດຊະ? ຂ້ອຍຄົນເກົ່າຫັ້ນແຫຼະ. ຄົນໃດຄົນເກົ່າ? ບ່າວ ດົງແງວ. ອັນນັ້ນເປັນຂີ້ຝຸ່ນໄປແລ້ວ. ໂຢ ຄົນເກົ່າເນາະ. ອໍ ຢູ່ບ້ານດົງໝາກແງວ. ໂດຍ. ເພິ່ນກໍມາຢູ່ນີ້ບໍ່? ໂດຍ. ບໍ່ໄດ້ກໍບໍ່ໄດ້ເຂົ້າມາແຕ່ດົນເຕີບແລ້ວພີ່ນ້ອງເອີຍ. ກາຍໄປກາຍມາຢູ່ ຫາກບໍ່ໄດ້ເຂົ້າ. ຍັງຂາຍຢູ່ບໍ່ເຄື່ອງ? ກໍຂາຍຢູ່ ແຕ່ກໍຍັງບໍ່ຫຼາຍປານໃດ. ໄດ້ທຶນໄດ້ກຳໄລຢູ່ແຕ່ວ່າ ບໍ່ໄດ້. ບໍ່ໄດ້. ອັນແລ້ວຈັ່ງຊິເຊົາ ເຊົາແລ້ວປີນີ້. ປີໜ້າຍັງເລີ່ມໃໝ່. ໂອ້. ປີນີ້ຊິເອົາຫຼານມາລ້ຽງກ່ອນ. ປີນີ້ຊິເອົາຫຼານມາລ້ຽງ. ໂດຍ. ປ່ຽນອາຊີບໃໝ່ລະ. ຂ້ອຍຢ້ານເຈົ້າອັນຫົວໃຈເປັນວິນຢູ່ດອກ ສະແຕວເອີຍ ຂ້ອຍເບິ່ງນະ. ແຕ່ຊິໃສ່ຜູ້ດຽວນີ້ກໍເຈົ້າຍັງຊິບໍ່ລອດລະ. ກໍເຮັດແລ້ວນີ້. ລູກກໍ ມັນມີນ້ຳບໍ່? ກາງຄືນມັນຮຸ່ງ ອັນນັ້ນກາງເວັນ. ເອົ້າ. ມາປີໜ້ານີ້ຊິເອົາຜົວປະເດ້. ມາປີໜ້າເອົາຜົວປະ. ເອົາແຫຼະ ຊິມາຊ່ອຍດອກ. ບໍ່ ຢອກເຊື່ອ. ເຂົາຍັງບໍ່ອັນນັ້ນ. ເຂົາຫາເງິນກ່ອນ. ຜູ້ບ່າວເຮັດວຽກຫຍັງໃຫ້ຜູ້ບ່າວ? ຂັບລົດນຳທາງນີ້ແຫຼະ ຂັບລົດ. ຂັບລົດ. ເຂົາເຈົ້າເຮັດທາງ. ຂັບລົດເຮັດທາງ. ໂອ້ ເປີດຕູ້ເຢັນນະ. ເປີດແລ້ວປິດເດີ. ໂດຍ ມີຫຍັງມາ? ເອົາມາ. ປິດໄດ້ໄໝ ປະຕູຕູ້ເຢັນນະ? ປະຕູຕູ້ເຢັນປິດໄດ້ໄໝ? ໂທ້ ຫຼາຍດີເນາະ. ຕົກແລ້ວ ຕົກແລ້ວ ຕົກຕາລ່າງນະ. ເອົາລົງໄປເອົາໄວ້. ຍັງຢູ່ ບໍ່ໄດ້ກົ້ນແຕ່ເຫິງນະ. ມາ ປ່ຽນຖົງນີ້. ບໍ່ໄດ້ໄປໃກ້ເດີເຂົາກະ. ໄປເຫິງ. ໃຊ້ຮູບຜູ້ບ່າວ ເອົາມາເບິ່ງເດີ ຮູບຜູ້ບ່າວ. ເບິ່ງກໍຫຼໍ່ແລ້ວ. ໃຊ້ເບິ່ງເດີ. ແນ່ ເອົາເບິ່ງເດີ. ເອົາເບິ່ງນຳແນ່. ແນ່ ນີ້. ເນາະ ພີ່ນ້ອງເອີຍ ຢາງລົດກໍຮົ່ວຊ້ຳ. ໂອ້ຍ ພີ່ນ້ອງເອີຍ ຈະໄດ້ບົດອອກໄປຈອດແລ້ວນີ້. ນຳບ້ານເຮົາທະຫານບໍ່ມີເນາະ. ແມ່ນ ບໍ່ມີຮ້ານຈອດຢາງ ພີ່ນ້ອງເອີຍ. ໄຫນ ເບິ່ງກ່ອນ. ຫາຮູບຫຼໍ່ໆໃຫ້ເບິ່ງບໍ່? ບໍ່ແລ້ວ. ໄວ້ອັດວິດີໂອໄວ້. ອັດວິດີໂອໄວ້. ຜູ້ນີ້ບໍ່? ໂດຍ. ເບິ່ງຄືສີໄຊແທ້ວະ ເນາະ. ໜ້າຕາຄືສີໄຊວະ. ຄືບໍ່? ຄືແຫຼະ. ຄ້າຍໆກັນກັບສີໄຊເດ້. ອາຍຸຈັກປີ? 21 ປີນີ້ບໍ່? 21 ປີ. ໂອ້ ກິນເຫຼັກຕົວນີ້ເນາະ. ເຫັນແມ່ເພິ່ນໂທຫາ ໄຫວຢູ່ບໍ່ລູກເອີຍ ຊິໄປກັນລອດຢູ່ບໍ່? ອາຍຸຍັງນ້ອຍ. ໂດຍ ກະມັນກະຂຶ້ນຢູ່ກັບເຮົານຳຫັ້ນແຫຼະ ຂຶ້ນຢູ່ຊິນ້ອຍຊິໃຫຍ່ກະບໍ່ກ່ຽວດອກອາຍຸ ຂຶ້ນຢູ່ກັບນິໄສຂອງເຮົາຫັ້ນແຫຼະ. ມາກໍຊ່ອຍກັນທຳມາຫາກິນກະ ອັນກໍໄປກັນລອດ ມານອນເວັນກະໂຍ ໄປກັນບໍ່ລອດແຫຼະ. ຄັນມາແລ້ວ ຊ່ອຍກັນທຳມາຫາກິນ ມັນກໍໄດ້ເດ້. ພໍດີແລ້ວ ເອົາມາຊ່ອຍລ້ຽງຫຼານນະ ສາມຄົນເລີຍ. ເຂົາຊິໄປໄທແລ້ວ ຜູ້ບ່າວນະ. ໂດຍ ຜູ້ບ່າວຊິໄປໄທແລ້ວ. ໂດຍ ຂຶ້ນແນ່ສົ່ງນະ ໂອ້ຍ. ຜູ້ບ່າວຊິໄປໄທແລ້ວຕິ? ຊິບໍ່ຄິດຮອດບໍ່? ຄິດຮອດກໍອົດເອົາແຫຼະ ເອົາໄປຫາເງິນ. ອັນທາງນ້ອງເຈົ້າໄດ້ໃສສະແຕວ? ເພິ່ນຢູ່ໃສດຽວນີ້? ລະມຸດບໍ່? ແມ່ນ ຢູ່ໄທ ລົງໄທໄດ໋. ໂດຍ ຢູ່ນຳຜົວແລ້ວ ຢູ່ນຳຜົວໄດ໋. ໂດຍ ກະດຽວວ່າຍັງຢູ່ນຳພໍ່ເຈົ້າຢູ່. ໄປຍູ້ລົດໄປ. ໄປຍູ້ລົດໄຖເວີຍ. ໄປຍູ້ລົດໄຖໄປ. ໄປຍູ້ລົດໄຖໄປ. ມີແຕ່ລົດເນາະ. ຍູ້ລົດໄຖ. ມະເຂືອກໍຕົ້ນເລີ່ມຂີ້ຮ້າຍເບິດແລ້ວເນາະ. ໂດຍ. ບຶດແຕ່ແນວກິນໃນເຮືອນສະແຕວນີ້ພີ່ນ້ອງ ຜັກຫຍ້າ. ບໍ່ມີຜັກນີ້ແລ່ນມາຫາເຮືອນລາວກໍໄດ້. ຍັງມີສູບຢູ່ບໍ່ສະແຕວ? ບໍ່ມີບໍ່? ອໍ ຢ່າແລ້ວ ໄກເພິ່ນ. ໂອ້ ມີເພງອີກນີ້ເນາະ. ໂອ້ ຄັກອີ່ຫຼີນີ້. ເງິນຂາຍໜໍ່ໄມ້ມັນຈົບລົງຄຳໜຶ່ງ. ອັນນີ້ນະ ເງິນຂາຍໜໍ່ໄມ້ບໍ່? ຂາຍເບິດແລ້ວບໍ່ໜໍ່ໄມ້ນະ? ກໍຍັງຢູ່ປະມານ 30 ຖົງນັ້ນແຫຼະ. ເອົາໄວ້ບັດຢາກກິນໜໍ່ໄມ້ ເອົາໄວ້ບັດຢາກກິນ. ເທົ່າໃດນີ້ນະ? 280,000 ບໍ່? ໂອ້ ໄດ້ລົດຄັກເນາະ. ເອົ້າ ຊົນຮອດໝາເວີຍ. ມີໃຜແດ່ເຂົ້າມາຫາຄູ່ມື້ນີ້ສະແຕວ? ຊ່ວງນີ້ມິດ ມິດ. ບ່າວໄລກໍບໍ່ໄດ້ເຂົ້າມາຫາເດ້ພີ່ນ້ອງ. ມື້ນັ້ນວ່າຊິລົງມາຖ່າຍມື້ບຸນຫັ້ນກະສຽງເພງພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເລີຍ. ມື້ນັ້ນປ້າບຸນມາ. ສາວບຸນບ້ານນາບໍ່? ໂດຍ. ເພິ່ນມາເນາະ. ແລ້ວນີ້ ຈັກໜ້ອຍໝາກສາລີອອກມາ ນີ້ກໍໄດ້ຂາຍແລ້ວນີ້. ແລ້ວມັນໄດ້ກິນລະ ຫຼຸດຄູ່ມື້. ມີແຕ່ລູກຊາຍແລ້ວໝຸນເດ້. ໂດຍ. ບໍ່ຢູ່ນຳສີໄຊນີ້ແຫຼະ ເອົາມາເພີ່ມອີກສອງແຮງຊິ ໂອ້ຍ ຫົວໝຸນນະຈະ ຍັງບໍ່ມີຮອດເວລາອາບນ້ຳພຸ້ນລະ. ຂະໜາດຊ່ຳນີ້ກໍຍັງຢູ່. ໄດ້ຫຍັງກິນເຂົ້າມື້ນີ້? ອອມຂີ້ເຫຼັກ. ອອມຂີ້ເຫຼັກ. ເຫຼັກຫວານ. ສີໄຊບໍ່ໄດ້ໄປຫາພໍ່ຕູ້ບໍ່ສີໄຊ? ຮະ? ບໍ່ໄດ້ໄປ. ບໍ່ໄດ້ໄປ. ອັນນີ້ກໍບໍ່ແມ່ນຖືກໆ ອັນນີ້ເນາະ 70. ມື້ບຸນນີ້ຊ່ຳເພິ່ນຊິເອົາເດ້ຕິ. ອີກຄັນໜຶ່ງ. ເອົາ ໂຕນີ້ຊື້ໃສ? ອັນນີ້ຊື້ມື້ວານນີ້ ຊື້ໂຮງຮຽນ ມື້ວານນີ້ບໍ່? ສອງອັນມື້ວານນີ້. ໄປໂຮງຮຽນບໍ່ວານນີ້? ໂດຍ. ໄປຊື້ຂອງກິນມາໄວ້. ຊື້ຂອງກິນມາໄວ້. ຫຼານມາແລ້ວໄປບໍ່ໄດ້. ຍາກແລ້ວບັດນີ້. ຄົນເຖົ້າລ້ຽງຫຼານ. ຜູ້ເຖົ້າເຝົ້າບ້ານນະບັດນີ້. ບໍ່ມີເວລາຮອດດົມຜູ້ບ່າວພຸ້ນແລ້ວບັດນີ້. ບໍ່ມີແລ້ວ. ລ້ຽງຫຼານ. ຄຸຍກັນໄດ້ຈັກເດືອນແລ້ວຜູ້ບ່າວນີ້? ແຕ່ເດືອນ 10 ວັນທີ 1. ແຕ່ເດືອນ 11 ວັນທີ 1. ອັນນີ້ເດືອນຫຍັງນີ້? ເດືອນ 2. ນີ້ເດືອນ 2 11 12 ເດືອນ 1 3 ເດືອນປາຍ ຊິເຂົ້າ 4 ເດືອນແລ້ວເນາະ. ຫາຊິເຫັນໜ້າກັນເທື່ອແລກ ຫາຊິເຫັນໜ້າກັນເທື່ອແລກ. ຄັນວ່າສ່ຽວບໍ່ມີຜູ້ບ່າວ ເຂົາບໍ່ມາຊ້ຳ. ໂດຍ ເປັນຈັ່ງໃດ ເຫັນເທື່ອແລກ ມາເຫັນຕົວຈິງຫຼໍ່ຢູ່ບໍ່? ຫຼໍ່ຢູ່ ຫຼໍ່ຢູ່. ຕື່ນເຕັ້ນ ຕື່ນເຕັ້ນ. ບໍ່ຄິດວ່າເຂົາຊິມາ ລົມກັນຕັ້ງແຕ່ເຫິງນະ. ມາຮອດລົດກອດໂລດບໍ່? ບໍ່ ບໍ່ກະ ບໍ່ກະ ຢູ່ຄົນລະແຈ. ເອີ ຢູ່ຄົນລະແຈ ເຂີນກັນບໍ່? ໂດຍ. ເວລາອັນເຈົ້າອອກຄລິບໃນນີ້ ເພິ່ນກໍເບິ່ງຢູ່ບໍ່? ເບິ່ງ ເບິ່ງຢູ່ເນາະ. ໄດ້ເວົ້າກັບເພິ່ນຢູ່ບໍ່? ຂະດອກຂະດອງເທົ່າໃດ? ບໍ່ໄດ້ເວົ້າ. ຍັງບໍ່ທັນໄດ້ຕົກລົງຫຍັງຊ້ຳ. ເອົ້າ ເພິ່ນໄປຫາ ເພິ່ນໄປລົງຫາເງິນໃຫ້ເກັບສິນສອດຂະລອງເທົ່າໃດ? ຄິດວ່າຊິເອົານຳເພິ່ນເທົ່າໃດ? ຕອນນັ້ນບໍ່ຟ້າວຄິດ ເພິ່ນວ່າ ຄັນວ່າຂ້ອຍມີຜູ້ສາວ ຂ້ອຍເອົາເມຍປະຫັ້ນ ຈະຄຽດບໍ່? ຂ້ອຍກໍຄຽດຫັ້ນແຫຼະ. ມັນກໍມີເສຍໃຈບ້າງແຫຼະເນາະ. ແຕ່ວ່າມັນບໍ່ແມ່ນສາຍແນນ ເຮົາກໍທຳໃຈຫັ້ນລະ. ກິນຫຍັງ? ເອົາກັນນີ້ລູກ. ເອົາ. ອີຫຍັງອະ? ເອົາໄປເຄັມ. ຍັງບໍ່ເຊົາຢູ່ເນາະ ອັນນີ້. ເອົາໄປ ເອົາແຕ່ໃຈນີ້. ເອົາໄປໂລດ. ບໍ່ໄດ້ມາແຕ່ເຫິງກໍຍັງເອົາແຕ່ໃຈຄືເກົ່າຢູ່ເນາະ. ໂອ້ຍ ກັດກັນແຕ່ລະມື້. ຈັກເຈົ້າຊິເອົາໃຈໃຜບາດນີ້ ມາສາມຄົນນີ້. ງົງ. ຈັກຊິເອົາໃຈຫຼານ ຈັກຊິເອົາໃຈລູກ. ຂ້ອຍຢ້ານບໍ່ຮອດອາທິດ ນ້ອງເອີຍ ຂຶ້ນມາເອົາເດີລູກເຈົ້ານີ້. ຈັ່ງໃດກໍອົດໃຫ້ໄດ້ເດືອນໜຶ່ງ. ບໍ່ໄຫວແຕ່ໄດ້ນ້ອງເອີຍແຫຼະ. ດີໆໄດ໋ສາວແຕ໋ວເອີຍ ແຮ່ງຢູ່ຜູ້ດຽວຊ້ຳ. ນອນຄິດດີແລ້ວບໍ່? ຄິດຢູ່. ທາງພຸ້ນເພິ່ນບໍ່ຮັບເອົາບໍ່ ຫຼືແນວໃດ? ຈັກແລ້ວ ຂ້ອຍກໍບໍ່ຮູ້ນຳເຂົາ. ພໍ່ເຖົ້າແມ່ເຖົ້າເພິ່ນບໍ່ໄດ້ຮັບເອົາບໍ່? ໄປຢູ່ລົດ. ແມ່ເຊື່ອງໄວ້ແລ້ວພຸ້ນ ຢູ່ໃນເຮືອນ. ເອົາຢູ່ໃນເຮືອນພຸ້ນໄປ. ໄປເອົາລົດມາອີກໄປ. ໃສ່ລົດເລີຍ. ເບິ່ງເຮືອນ. ອ້າຍນະ ຫາລົດ ຂາຍເຄື່ອງຄືເອົາປະໄວ້ຢູ່ໃນພຸ້ນ ຍັງເຫຼືອຫຍັງແດ່ນະ? ໃຊ້ເບິ່ງ ຮະ? ໂອ້ ມີຫຼາຍຢ່າງຢູ່ເດ້ນີ້ເນາະ. ອັນເຫຼືອຫຼາຍນີ້ບໍ່ແມ່ນຫຍັງໄດ໋ ຢາສະຫົວນີ້ ຄືຊິໃຊ້ກິນບໍ່ໄດ້ພີ່ນ້ອງ. ໃຊ້ມີຫຍັງນີ້? ໂອ້ ມີຢາພາລາອີກ ມີຢາດີໄອບໍ່? ຮະ? ຢາດີໄອໄດ້ມີບໍ່? ບໍ່. ຮະ? ມີແຕ່ທິບຟີ. ທິບຟີ ທິບຟີມັນດີຫຍັງ? ແກ້ຫວັດແກ້ໄອ. ແກ້ຫວັດແກ້ໄອ. ອັນນີ້ເດ້? ແກ້ປວດ. ແກ້ປວດບໍ່? ປວດດີ ແກ້ປວດຫຍັງ? ເອົ້າ ເຈົ້າຕ້ອງຕອບລູກຄ້າໃຫ້ໄດ້ໄດ໋. ປວດນຳຕົນນຳໂຕນແຫຼະ. ປວດນຳຕົນນຳໂຕ. ໃຜເປັນຄົນຊື້ມາໃຫ້? ຊື້ເອງ. ຊື້ເອງ. ຊື້ແພງເທົ່າໃດ? ກັບ 160,000. ແລ້ວເຈົ້າມາຂາຍແພງເທົ່າໃດບັດນີ້? ແພງ 5,000. ຫຍັງອະ? ຮະ? ໄປຂໍຫາໄມ້ກ່ອນ ຫາໄມ້ຫຼິ້ນອັນນີ້. ມີຢາ ນ້ຳຢາປັບຜ້ານຸ່ມ ຢາສະຫົວ ພີ່ນ້ອງເອີຍ ສະບູ ຄຣີມທາຜິວ. ໂອ້ ອີຫຍັງເດ ຊາຍເທວະດາເອີຍ. ລະວັງເດີໂຕນີ້ ລະວັງ ລະວັງລູກ ລະວັງລູກເອົາມາຈູດເດີໂຕນີ້. ໄປຂາຍຈະກັບແລ້ວນີ້. ມື້ບຸນໄດ້ຂາຍດີຢູ່ບໍ່? ມື້ບຸນ ຂາຍດີຢູ່ ຂາຍດີຢູ່. ໂອ້ຍ ເມື່ອຍເນາະ. ໂອ້ຍເນາະ. ຊິລອດຢູ່ບໍ່ເດ້? ບໍ່ລອດຫຼອກ ຂ້ອຍເບິ່ງຄັກແຫຼະ ສະແຕວເອີຍ. ເຈົ້າຄຶດດີໆເດີ. ໂອ້ ເອັດ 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 ເອັດ. ເອົາ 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 ໂອ້ຍ ຜູ້ ພີ່ນ້ອງເອີຍ ໄຫວຢູ່ບໍ່ ສະແຕວເອີຍ? ຂ້ອຍເບິ່ງນີ້ ແຕ່ຜູ້ດຽວນີ້ຂ້ອຍຍັງເມື່ອຍນຳແຫຼະຜູ້. ຜູ້ດຽວນີ້ຂ້ອຍຍັງໄຫວ. ເບິ່ງຫາ ມັນເໝັນຫັ້ນ. ດົມເບິ່ງ. ຈັ່ງແມ່ນມີປະລູກ. ເກັ່ງອີ່ຫຼີເນາະ ນ້ອຍໆ ຈ່ອຍໆ ນີ້ກະ. ໄປຊະ ໄປປະເດີ ບັດນີ້ເດີ ສະແຕວເດີ. ໂດຍ ໂດຍ ຢູ່ດີມີແຮງເນາະ ມື້ໜ້າຊິມາຢ້ຽມຢາມໃໝ່. ພີ່ໄຊ ສະບາຍດີເດີ ທຸຈ້າໄວ້. ໂອ້ຍ ໄປເດີຊະ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ໄປຈອດຢາງລົດກ່ອນ ຢາງລົດຮົ່ວ. ພຸ້ນແຫຼະພີ່ນ້ອງເອີຍ ເດີນທາງຂຶ້ນຫານ້ອງນ້ອຍອີ່ຫຍັງພຸ້ນແຫຼະພີ່ນ້ອງເອີຍ. ຖ່າຍງານກ່ອນເນາະ ອັບເດດຫ້ອງນ້ຳຫ້ອງໃນເພິ່ນພຸ້ນແຫຼະ. ນີ້ພີ່ນ້ອງເອີຍ ຢາງຮົ່ວ ໄປປ່ຽນຢາງກ່ອນ. ຍັງດີແຕ່ເປັນລໍ້ແມັກມາກັບລົດເດີພີ່ນ້ອງເອີຍ. ຄັນບໍ່ແມ່ນລໍ້ແມັກມາກັບລົດນີ້ ໝຸ່ນມາແລ້ວ ຍາມໃດບົດຕະຫຼອດເລີຍເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີເນາະພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເນາະ. ສຳບາຍດີເດີ.